ໂອ້ຍ ບັກອັນນັ້ນນະ. ເອົາອັນໃໝ່ເລີຍ. ມາເລີຍ ບໍ່ຖືກດີ. ເອົານີ້ໄໝນ້ອງ? ຊ່າງນີ້ຊ່າງເອີຍ ດຽວກ້ອງເອີຍ. ຖ່າຍນັກຮ້ອງມັນໄປແລ້ວ ໃນວົງມັນແຫຼະ. ຍາວຄັບ ຍາວເລີຍຄັບ. ເອົາລີດໃສ່ບໍ່ໄດ້ແມ່ນບໍ່? ເອົາໄປຕອງລີດໃສ່ບໍ່ໄດ້. ມັນຈະປີນກັບປີນ ຈັບປີນນັ້ນ ຕົວນີ້ຖືກກາວ ຖືກກາວ ຖືກກາວ ໄປເຫັນຖືກກາວ ມືອີກເທື່ອລະໜ້ອຍ ຈຶ່ງໄດ້. ຖ່າຍຄູ່ນີ້ ຖ່າຍສາມ ບໍ່ລຽບອີກ ສອງສຽບ ຫຼືສຽບ ເພິ່ນວ່າປັດແລ້ວວ່າຊັ້ນ ປັດແລ້ວວ່າ ເມື່ອກີ້ນະ ເຂົາເຈົ້າວ່າປັດແລ້ວວ່າຊັ້ນ. ຄົນຄົນນີ້ ຄົນຄົນນີ້ ຄົນທີ່ຢູ່ ຊິເລີຍໄປແລ້ວ. ແລ້ວສອງຄົນນີ້ ສົມບັດ ສົມບັດ ແມ່ນມາຈາກພະໂຕເດີ ໄມ່ຢູ່ນຳໂຕ. ໂອ້ ໄດ້ມາສັ່ງງານງານໃນການເພື່ອຄວາມສຳພັນລູກຫຼານ ໃຫ້ເຂົາທຳມາຄ້າຂຶ້ນ ຄົນດີມີແຮງ ມັນເງິນ ມາຕ້ອງຫາຍໄປ ມັນເປັນສຸກ ມັນສຸກສຸກຄົນ ຄວາມດີທັງສຸກຄົນ ມີສະຫວັນມີປານເດີ ຜູ້ເດີ ຄືທຸກບ້ານເດີ. ມານີ້ນະ ຂຶ້ນເລີຍ ຂຶ້ນເລີຍ. ຢາກໃຫ້ທຸກກຽດນີ້ ເຂົ້າໄປຢູ່ ເຂົ້າໄປເລີຍໄໝ? ຜູ້ໜຶ່ງ ຜູ້ໜຶ່ງເອົາກຽດເຂົ້າໄປເນາະ ຜູ້ໜຶ່ງເອົາກຽດອອກ ເອົາກຽດອອກສອງຄົນນະ. ໄປຊ່ອຍ ໄປຊ່ອຍ ດຶງຕຽງເນາະ ເຂົ້າໄປນະ ເອົາຕຽງມາຝັ່ງນີ້ ເຂົ້າໄປນະ ທາງໃດ ຈົ່ງສະກົດ ຈົ່ງຂ້າງຫຼັງ ຂ້າງຫຼັງ ຈົ່ງ ເອົາ ເອົາຜ້າອັນ ເອົາຢາຊຸບມາກ່ອນ ຢານີ້ຊະກ່ອນ ໂອ້ຍ ລະພີ່ເຕັມບໍ່ຕ້ອງ ໂອ້ຍ ນັ່ງ ຈອດໄປ ຈອດ ເຫຼັກມາຕອກນີ້ ກິນ ເຂົ້າເສື້ອ ທຳມັດສະວະນະກາໂລ ອະຍັງ ພະທັນຕາ ທຳມັດສະວະນະກາໂລ ອະຍັງ ພະທັນຕາ ຕິສະລະເນນະສະຫະ ປັນຈະສີລານິ ຍາຈາຫາມະ ທຸຕິຍຳປິ ຕິສະລະເນນະສະຫະ ປັນຈະສີລານິ ຍາຈາຫາມະ ໂອ້ ເພິ່ນນີ້ມັນນັ້ນ ມັນບໍ່ຮູ້ການ ເພິ່ນມາຢ້ຽມກັນເດ້ເນາະ ເພິ່ນເພື່ອນເດ້. ຄັນເພິ່ນມາທີ່ບໍ່ມີຮອດ 30 ປີ ເປັນຮອດມາ ຄວາມຈິງແລ້ວນະ. ມັນຈະມານອກມາພີ້ວ່າ ວ່າຕ້ອງໄດ້. ເຮັດພາເຂົ້າພານ້ຳແລ້ວກໍຍົກມາ ສາມີຄົນໜຶ່ງນັ້ນ ບ້ານອື່ນເພິ່ນມາເປັນເກນນັ້ນ ເຮັດບໍ່ສະອາດ ບ້ານໜ້ານັ້ນ ເຂົາກວາດເທົ່າອັນນັ້ນ. ເຕ ວິຈຸ ວິຈຸ ລັກຂະນາທາຍະ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ. ທີ່ບ້ານດົງນາ ເມືອງແຂວງຫຼວງພະບາງ ໃນວັນພຸດ ວັນທີ 8 ເດືອນ 8 2520 ເຊິ່ງເປັນບຸນຄູ່ທີສອງຂອງຄອບຄົວ ເປັນບຸນຂອງອາຈານເລັກ ມໍລະນະກຳໄປແລ້ວ ກໍເສຍຊີວິດແລ້ວເນາະ ສອງ ເປັນບຸນກໍໄດ້ມໍລະນະປັດຈຸບັນນີ້ແລ້ວ ສາມ ກໍເປັນດີ ເສຍຊີວິດແລ້ວ ສີ່ ພໍ່ເຖົ້າພິດມີ ປັດຈຸບັນມໍລະນະກຳແລ້ວ ແລະ ເຈັດ ພໍ່ເຖົ້າປູ່ ເສຍຊີວິດແລ້ວ ເປັນບຸນລູກຊາຍ ແລະ ລູກສາວຮ່ວມກັນ ລູກຊາຍສີ່ຄົນ ຜູ້ຍິງສອງຄົນ ທີ່ນັ້ນໄດ້ເປັນຂວັນຊ້າງທີ່ພະສະຫວັນ ແລະ ທ້ອງຖິ່ນເປັນເວລາຫຼາຍປີ ມີຜົນງານ ແລະ ຊື່ສຽງພໍສົມຄວນ. ຕໍ່ມາໄດ້ປະກອບສ່ວນ ສຸໂຂ ສຸໂຂ ສຸໂຂນີ້ໄດ້ເປັນເຈົ້າອາວາດວັດນາງຊ້າງເນາະ ເປັນເຈົ້າໂອ ແລະ ປະກອບສ່ວນວັດນາຫຼວງ ໂດຍເຈົ້າຫຼວງຫຼາງ ແລະ ປະກອບສ່ວນລູກຫຼານຂອງຕົນແລະໂຍມ ພ້ອມທັງໄດ້ບວດພະໜຶ່ງຕົນ ຈາກນັ້ນກໍໄປສ້າງຫໍແຈກຢູ່ທີ່ວັດບ້ານດ່ານ ອາໄລຕໍ່ສະຕຸພໍ່ ເປັນເວລາປະມານ 3 ວິນາທີ ຂໍນິມົນ ແລະ ຂໍເຊີນ ຂໍນິມົນພັກຜ່ອນ. ໃນໂອກາດທີ່ສຸດເນາະ ອາດຕະມາພາບ ຫຼືວ່າ ຫົກ ສະຕຸພໍ່ ລາດວັດບ້ານເກືອ ເຈັດ ງອງນ້ອຍ ວັດບ້ານພະໂພງ ວັດບ້ານພະນົມ ງອງນ້ອຍ ວັດບ້ານພະນົມ ສີ່ ວັດບ້ານພະເວຍ ສີ່ ວັດພະເວດ ວັດພະໂນ ຫ້າ ສະຕຸພໍ່ ວັດບ້ານວຽງມ່ວງ ເອົາຜ້າແລ້ວໄປແຈ້ງ ລົດແຕ່ລະຄັນຮັບພະສົງມາຈາກບ່ອນໃດນະ ກະລຸນາຊຸເຟີກັນຕຽມພ້ອມ ວາງດອກໄມ້ທູບທຽນ. ຍາຊະ ເອົາເງິນໄວ້ ໃຫ້ຢ່າງໂປ່ງໃສ.